ນີ້ແບບນີ້ ເພິ່ນຈົ່ງປະໄວ້ແບບນີ້ ແລ້ວເຮັດເປັນໂຄ້ງເປັນຫຍັງແບບນັ້ນ. ມາແວ່ວໆວ່າຈະມີການປູຫີນອ່ອນ ຫຼືຫຍັງອີ່ຫຍັງສັກຢ່າງນີ້ແຫຼະ. ດຽວຕ້ອງຖ້າເບິ່ງເນາະວ່າເພິ່ນຊິຕົບແຕ່ງແນວໃດ ປູແນວໃດແທ້. ແລ້ວກໍເປັນທາງຍາວ ມັນກໍຈະເຮັດດີໆ ເຫັນບໍ່? ສະບາຍດີທ່ານຜູ້ຊົມ, ນີ້ຄືບັນຍາກາດຢູ່ທີ່ດ້ານໜ້າວັດອິນແປງເນາະ. ເຮົາພາມາອັບເດດເບິ່ງການປູຄອນກຣີດຢູ່ທີ່ເສັ້ນທາງເສດຖາທິລາດນະ. ກໍເພິ່ນປູຄອນກຣີດເບື້ອງຟາກໜຶ່ງ ແລ້ວກໍໃຫ້ມີການສັນຈອນຢູ່ເບື້ອງຟາກໜຶ່ງໃນຕອນນີ້ ແລ້ວກໍລົດຈະຕ້ອງໄດ້ມາຈອດຢູ່ເທິງຟຸດບາດແບບນີ້ນະ. ກໍກຳລັງຄົ້ນຄ້ຽວປູຄອນກຣີດກັນໃນຕອນນີ້ ຢູ່ທີ່ເສັ້ນທາງນີ້. ດຽວພາມາເບິ່ງວ່າເພິ່ນປູໄປຮອດໃສແລ້ວແດ່ ແລ້ວກໍດຽວຈະພາຍ່າງເຂົ້າໄປທີ່ສີຫອມນຳເນາະທຸກຄົນ. ກໍໄປເບິ່ງວ່າສີຫອມຫັ້ນເປັນແນວໃດ. ກໍເປັນແບບນີ້ເລີຍເນາະທຸກຄົນ. ທາງຍ່າງອາດຈະບໍ່ຄ່ອຍມີ ໄດ້ຄ່ອຍຍ່າງໄປເອົາເນາະ. ລົດກໍໄດ້ທ່ຽວແຕ່ເລນດຽວແບບນີ້. ເຂົາເຈົ້າກຳລັງ ເພິ່ນຄົງບໍ່ໄດ້ເອົາອອກເດ້ບໍ ຕົ້ນໄມ້ນີ້ ຄົງບໍ່ເອົາອອກດອກ. ທີ່ເພິ່ນປູຄອນກຣີດ ແລ້ວກໍອາດຈະມີການຂະຫຍາຍເສັ້ນທາງມາເບື້ອງຟາກເຮົານີ້ເນາະ, ເບື້ອງທີ່ເຮົາຍ່າງນີ້ອາດກໍເປັນໄດ້ເດ້ ເພາະວ່າເຂົາເຈົ້າຊິມີການເຮັດເປັນເສັ້ນທາງລົດເມດ່ວນອີກໜຶ່ງຊ່ອງຈະລາຈອນປະມານຫັ້ນແຫຼະ. ກຳລັງເຮັດວຽກກັນ. ເຂົາເຈົ້າປູຍາວໄປຮອດໃສ ດຽວປາລິນຈະລອງຍ່າງຕາມໄປເບິ່ງນະ. ເຂົາເຈົ້າປູຄອນກຣີດ ເຂົາເຈົ້າກໍປູສູງຂຶ້ນມານະ ສູງກວ່າທາງເດີມນະ. ຄວາມຈິງຖະໜົນເສັ້ນນີ້ກໍງາມຢູ່ແລ້ວນະ, ພື້ນຜິວຖະໜົນກໍໂອເຄແລ້ວ ແຕ່ວ່າເພິ່ນກໍມາປູຄອນກຣີດ. ກໍຈະປູຄອນກຣີດໝົດເລີຍແຖວນີ້ ເສັ້ນນີ້ ແລ້ວກໍແຖວໃນຮອມ ຢູ່ທີ່ແຖວສີຫອມນີ້ກໍປູເຊັ່ນດຽວກັນ. ອັນນີ້ກໍປູເຂົ້າໄປທີ່ສີຫອມ. ດຽວຈຶ່ງຈະຍ່າງເຂົ້າໄປເສັ້ນກາງຢູ່ທີ່ສີຫອມຫັ້ນ. ບໍ່ແນ່ໃຈວ່າຮອມທາງພຸ້ນກໍຊິປູເຂົ້າໄປບໍ່? ຖ້າຂະຫຍາຍກໍຂະຫຍາຍໄດ້ອີກຢູ່ໃດ໋ ເສັ້ນທາງນີ້. ອາດຈະຂະຫຍາຍອອກໄປເບື້ອງຟາກພຸ້ນໜ້ອຍໜຶ່ງ ເບື້ອງຟາກນີ້ໜ້ອຍໜຶ່ງ ແລ້ວກໍອາດຈະໄດ້ເປັນເພີ່ມເຂົ້າມາອີກເລນໜຶ່ງບໍ ເປັນສາມເລນບໍ? ມັນເປັນຖະໜົນວັນເວຫັ້ນນະ. ຕອນນີ້ກໍຄືມັນຈະເປັນສອງເລນຢູ່ນະ. ແຕ່ວ່າຄັນເພີ່ມອອກມາທາງນີ້ຕື່ມໜ້ອຍໜຶ່ງ ເອົາທາງຍ່າງຫຍັບເຂົ້າໄປ ກໍອາດຈະໄດ້ຫຼືບໍ່ ຫຼືວ່າຈັ່ງໃດ. ແຕ່ວ່າທາງພຸ້ນມັນມີຕົ້ນໄມ້ເນາະ, ຄັນຂະຫຍາຍອອກກໍຕ້ອງເອົາຕົ້ນໄມ້ອອກ ກໍເສຍດາຍຕົ້ນໄມ້. ເພິ່ນໜ້າຈະບໍ່ໄດ້ເອົາອອກດອກຕົ້ນໄມ້ທາງພຸ້ນ ກໍໜ້າຈະຕ້ອງເອົາໄວ້ ເພາະເປັນເອກະລັກຢູ່ແຖວໆນີ້ເລີຍ. ອັນນີ້ດ້ານໜ້າວັດອົງຕື້ ຕ້ອງຖ້າເບິ່ງເນາະວ່າ ຫຼັງຈາກທີ່ວ່າເພິ່ນປູຄອນກຣີດແລ້ວ ແລ້ວກໍປູຄອນກຣີດແຖວສີຫອມນີ້ແລ້ວ ແລ້ວວ່າເພິ່ນຈະມີການປະດັບປະດາແນວໃດ. ຕາມເບິ່ງນີ້ ໜ້າຈະມີການປະດັບປະດາທີ່ສວຍງາມທີ່ນະຄອນຫຼວງວຽງຈັນບໍ່ມີມາກ່ອນເລີຍ ເນື່ອງຈາກວ່າຈຸດແຖວນີ້ຖືວ່າເປັນຈຸດສຳຄັນຫັ້ນ ເປັນຈຸດສຳຄັນຂອງນະຄອນຫຼວງວຽງຈັນ ເປັນໃຈກາງຕົວເມືອງ ແຖວຕົວເມືອງເກົ່າຊີ້ນະ. ນັກທ່ອງທ່ຽວກໍຈະມາບໍລິເວນແຖວໆນີ້ແຫຼະ ນັກທ່ອງທ່ຽວນະ. ແລ້ວກໍຈະຢູ່ໃກ້ກັບແຄມຂອງ ວັດອົງຕື້ອອກໄປແຖວແຄມຂອງ ແຖວວັດຈັນແລ້ວນະ. ກໍຊ່ວງນີ້ອາດຈະອັນນັ້ນໜ້ອຍໜຶ່ງນະ ແຕ່ກໍບໍ່ເປັນຫຍັງເນາະ ທຸກຄົນເຂົ້າໃຈດີ ເພາະວ່າມັນມີຢູ່ໃນຊ່ວງການກໍ່ສ້າງ. ການມາຍ່າງມາຫຍັງແຖວນີ້ກໍອາດຈະລຳບາກແດ່ໜ້ອຍໜຶ່ງ ແລ້ວກໍລົດກໍຈຳເປັນຕ້ອງໄດ້ມາຈອດຢູ່ຟຸດບາດ ຢູ່ທາງຍ່າງຂອງຄົນ ເພາະບໍ່ມີບ່ອນຈອດ. ຕອນນີ້ກໍກຳລັງເຮັດວຽກກັນ ເຂົາປູຄອນກຣີດມາຮອດຢູ່ຈຸດນີ້ ດຽວກໍໜ້າຈະປູຕໍ່ໄປເລື້ອຍໆ. ນີ້ມາ ແຖວນີ້ກຳລັງກຽມພື້ນທີ່ຈະປູຄອນກຣີດ. ແຖວດ້ານໜ້າວັດອິນແປງ ເອີຍ ວັດມີໄຊນະ. ຊ່ວງປີໃໝ່ກໍ ວັດມີໄຊນີ້ເພິ່ນຍັງບໍ່ທັນໄດ້ຮື້ອອກເທື່ອ ຍັງບໍ່ທັນໄດ້ປິດເທື່ອນະ. ແຕ່ຕອນນີ້ເພິ່ນກໍປິດມາແລ້ວ ເພິ່ນກໍປິດແລ້ວກໍທຸບເອົາໂຕປູຢາງນີ້ອອກແລ້ວນະ. ທຸບເອົາຕົວປູຢາງອອກ ແລ້ວກໍປູຄອນກຣີດໃສ່. ໂອ້ ເຂົາເຈົ້າເຮັດໄປຮອດນ້ຳພຸແລ້ວເດ້ນີ້. ເຈົ້າເຮັດໄປຮອດນ້ຳພຸແລ້ວ. ເປັນຄາເຟ ເປັນອີ່ຫຍັງແຖວນີ້ ຄັກໆ. ໂອ້ ຂະໜົມເຂົາເຈົ້າໜ້າຈະແຊບນະຢູ່ນີ້. ພຸ້ນ ອາກາດຮ້ອນຂະໜາດເລີຍຊ່ວງນີ້. ໂອ້ ເຂົາເຈົ້າເຮັດໄປຮອດນ້ຳພຸແລ້ວແທ້ເນາະ. ເຮັດໄວຢູ່ໃດ໋ ເຂົາເຈົ້າກໍຕ້ອງເລັ່ງເຮັດໄວແຫຼະ ເພາະວ່າແຖວນີ້ນະ ຖ້າເກີດວ່າເຮັດຊ້າໆໄປນະ ມັນຈະເຮັດໃຫ້ແບບ ເອີ້ນວ່າຫຍັງກໍ ມັນເສຍມູນຄ່າທາງເສດຖະກິດໄປເນາະ ເພາະວ່າແຖວນີ້ມັນເປັນເຂດທີ່ຈະຕ້ອງທຳມາຄ້າຂາຍຫັ້ນນະ. ຖ້າເຮັດດົນກໍມີຜົນກະທົບຕໍ່ຜູ້ທີ່ປະກອບອາຊີບ ຜູ້ທີ່ເຮັດທຸລະກິດຢູ່ບໍລິເວນແຖວນີ້ນະ. ເອົາ ປະມານນີ້ກໍຈະຍາວໄປຮອດນ້ຳພຸ ແຕ່ວ່າເຮົາຊິຍ່າງໄປທີ່ສີຫອມເດີບັດນີ້. ໂອ້ ຍັງມີເຮືອນເກົ່າແກ່ໄດ໋ນີ້. ໂອ້ ເບິ່ງເພິ່ນຄືຊິບູລະນະໄວ້ບໍ່ ຫຼືຈັ່ງໃດນີ້ ເຮືອນເກົ່າແກ່ທຸກຄົນ ສະໄໝພຸ້ນແຫຼະ ເກົ່າແກ່ສະໄໝຝຣັ່ງເສດບໍ? ເພິ່ນອະນຸລັກໄວ້ບໍ່ ຫຼືຈັ່ງໃດນີ້? ຫຼືເພິ່ນຕີໂຄງເຫຼັກໄວ້ ຫຼືວ່າຕີໂຄງເຫຼັກເອົາໄຟໃສ່ຊື່ໆບໍ? ເຮົາຍ່າງມາທີ່ດ້ານຫຼັງຫໍວັດທະນະທຳນະ. ອັນນີ້ຈະເປັນທະນາຄານກາງແຫ່ງ ສປປ ລາວ ທະນາຄານແຫ່ງ ສປປ ລາວຫັ້ນນະ ທະນາຄານກາງນະ ຕົວຕຶກນີ້. ອັນນີ້ຈະເປັນຫໍວັດທະນະທຳ. ດຽວຊິຍ່າງໄປເບິ່ງທີ່ສີຫອມ. ມີຮ້ານອາຫານນີ້ແຖວນີ້ Coffee. ຕອນນີ້ເປັນເວລາ 10 ໂມງໃນຕອນເຊົ້ານະ ແດດກຳລັງເລີ່ມຈະຮ້ອນ. ຕອນສວຍກໍຄືຮ້ອນແຫຼະເນາະ ແຕ່ກໍປີນີ້ກໍຖືວ່າອາກາດບໍ່ໄດ້ແບບວ່າຮ້ອນຫຼາຍຄືກັບປີກາຍເດ້ ຖືວ່າໂອເຄເລີຍນີ້. ອັນນີ້ ດຽວຈະໄປເບິ່ງທີ່ສີຫອມນະ ຍ່າງເລາະບໍລິເວນແຖວນີ້ ຢູ່ທີ່ສີຫອມໄປເບິ່ງເດີ ເຂົາເຈົ້າມີປູຄອນກຣີດ ເຂົາເຈົ້າມີການເວັ້ນໄລຍະໄວ້ປະໄວ້ຫັ້ນນະ ແລ້ວກໍໄດ້ຍິນແວ່ວໆວ່າເຂົາເຈົ້າຊິມີການປູຫີນອ່ອນ ຫຼືມີຈັ່ງໃດນີ້. ພະດາລິນຄິດວ່າເຂົາເຈົ້າໜ້າຈະ ປູຄອນກຣີດ ແລ້ວກໍປະດັບປະດາ ໃຫ້ມັນມີລວດລາຍ ໃຫ້ມີຄວາມສວຍງາມ ແລ້ວກໍໜ້າຈະເຮັດເປັນຖະໜົນຄົນຍ່າງ ຖະໜົນຄົນເດີນນະ ຢູ່ທີ່ສີຫອມນີ້. ດຽວລອງໄປເບິ່ງເດີ ວ່າຈະເປັນແນວໃດ. ອັນນີ້ກໍເປັນເຮືອນແບບເກົ່າແກ່ບໍ່ ຫຼືວ່າເພິ່ນຕົບແຕ່ງໃໝ່? ເອົາ ເປັນບາເນາະ ເປັນບາຄັກເດ້ນີ້. ນີ້ ອັນນີ້ກໍຄືສີຫອມ ເຊັນເຕີສີຫອມ ທີ່ຫຼາຍໆຄົນຮູ້ຈັກກັນ. ເຫັນບໍ່ ເພິ່ນບໍ່ໄດ້ປູຄອນກຣີດ ບ່ອນແຈນີ້ເພິ່ນກໍເວັ້ນໄວ້ ເຫັນບໍ່ ເພິ່ນເວັ້ນໄວ້ແບບນີ້. ເພິ່ນໜ້າຈະປູຫີນອ່ອນ ຫຼືວ່າເຮັດຫຍັງໃນການຕົບແຕ່ງເພື່ອໃຫ້ງາມນີ້ ເຫັນບໍ່ ບ່ອນຫົວມຸມນີ້ເພິ່ນມີການແບບປະໄວ້ແບບນີ້ ບໍ່ໄດ້ປູຄອນກຣີດໝົດຫັ້ນນະ. ໜ້າຈະເຮັດເປັນອີ່ຫຍັງສັກຢ່າງນີ້ແຫຼະ. ດຽວຕ້ອງຖ້າເບິ່ງເນາະ ວ່າເພິ່ນຊິເຮັດງາມຂະໜາດໃດ. ໂອ້ ແດດ ແດດບໍ່ທຳມະດາເລີຍ. ເຫັນບໍ່ ບ່ອນໂຄ້ງ ບ່ອນອັນນີ້ ເຫັນບໍ່ ເພິ່ນປະໄວ້ ເພິ່ນປະໄວ້ແບບນີ້ເດ້ ປະໄວ້ ບໍ່ໄດ້ປູແບບຊື່ໄປເລີຍຫັ້ນນະ. ເພິ່ນອາດຈະເຮັດເປັນຄອນກຣີດ ຫຼືຈັ່ງໃດນີ້ແຫຼະ. ມີຄາເຟ ມີຮ້ານຊາ ມີຫຍັງເລີຍ ຄັກໃດ໋. ຖ້າເກີດວ່າເພິ່ນປູຄອນກຣີດແລ້ວໆນີ້ ໂອ້ ຄັກໃດ໋ ເຫັນບໍ່ ມີຮ້ານແບບຄລາສສິກ ຄລາສສິກຫຼາຍເລີຍແຖວນີ້. ຮ້ານຈອດລົດກໍຍັງຊິກແຊັກເຂົ້າມາຈອດອີ່ຫຍັງໄດ້ຢູ່ເນາະ ເພາະວ່າເຂົາເຈົ້າກໍມີເຮືອນມີຫຍັງ ກຳລັງຕົບແຕ່ງ. ເຫັນບໍ່ ເພິ່ນຈົ່ງປະໄວ້ແບບນີ້ ຈົ່ງປະໄວ້ເປັນບ່ອນເປັນຈຸດແບບນີ້. ໄດ້ຍິນມາແວ່ວໆວ່າຈະມີການປູຫີນອ່ອນ ຫຼືຫຍັງອີ່ຫຍັງສັກຢ່າງນີ້ແຫຼະ. ດຽວຕ້ອງຖ້າເບິ່ງເນາະວ່າເພິ່ນຊິຕົບແຕ່ງແນວໃດ ປູແນວໃດແທ້. ແລ້ວກໍເປັນທາງຍາວ ມັນກໍຈະເຮັດດີໆ ເຫັນບໍ່ ທາງຍ່າງສອງຂ້າງທາງ. ກຽມຖ້າເບິ່ງວ່າເພິ່ນຊິເຮັດງາມຂະໜາດໃດ. ຕາມຄິດເບິ່ງນີ້ຕ້ອງງາມແນ່ນອນ ແລ້ວກໍຈະເປັນຖະໜົນຄົນຍ່າງຂອງນະຄອນຫຼວງວຽງຈັນຫັ້ນນະ ເພາະວ່າປົກກະຕິແຖວນີ້ກໍຄຶກຄື້ນ ແລ້ວກໍເປັນຈຸດທີ່ເຂົາເຈົ້າມາກິນເຂົ້າກິນນ້ຳຢູ່ແລ້ວນະ ຊ່ວງແລງໆຫັ້ນນະ ແລງໆຄ່ຳໆ. ຕອນແລງຕອນຄ່ຳກາງຄືນກໍຄືຄົນຫຼາຍຄົນແໜ້ນເລີຍແຖວນີ້ ຈະມີຂາຍອາຫານການກິນຫຼາຍ. ຕອນສວຍຕອນເຊົ້າຈັ່ງຊີ້ກໍບໍ່ໄດ້ມີຫຍັງນະ ກໍຄືຈະງຽບໆແບບນີ້ ຄ້າຍໆກັບສະໄຕແບບແຄມຂອງຫັ້ນແຫຼະ. ເພາະຕອນແລງຕອນກາງຄືນມາກໍຈັກຄົນມາແຕ່ໃສເນາະ ຄົນຢູ່ໃສກໍຈະແຫ່ກັນມາແຖວນີ້. ກໍຢູ່ໃກ້ກັບແຄມຂອງເນາະ ກໍສາມາດຍ່າງໄປຫາແຄມຂອງໄດ້ເລີຍຢູ່ແຖວນີ້. ຈຸດທາງໃນນີ້ເຂົາເຈົ້າຊິຂາຍອາຫານການກິນ. ຫຼັງຈາກເຂົາເຈົ້າກໍ່ສ້າງອີ່ຫຍັງແລ້ວໆນີ້ ປະເດັນຄິດວ່າເຂົາເຈົ້າໜ້າຈະໃຫ້ຂາຍຢູ່ສອງຂ້າງທາງນີ້ ແລ້ວກໍເຄິ່ງກາງໃຫ້ປະໃຫ້ຄົນຍ່າງຊີ້ນະ ປະມານນັ້ນ. ເຫັນບໍ່? ຕ້ອງຖ້າເບິ່ງເນາະວ່າເພິ່ນຈະຕົບແຕ່ງແບບໃດ. ຮ້ອນແຮງ. ເຂົາເຈົ້າມີຂາຍທຸລຽນ ຂາຍຫຍັງຫຼາຍໆໃນແຖວນີ້ ແຕ່ວ່າຕອນເຊົ້າຍັງບໍ່ທັນເປີດຮ້ານເທື່ອ. ພາມາເບິ່ງບັນຍາກາດໃນຕອນເຊົ້າໆນະ. ມີຮ້ານສະດວກຊື້ ຮ້ານອີ່ຫຍັງເຕັມໄປໝົດເລີຍແຫຼະ. ນີ້ແບບນີ້ ເພິ່ນຈົ່ງປະໄວ້ແບບນັ້ນ ລາວເຮັດເປັນໂຄ້ງເປັນຫຍັງແບບນັ້ນ ເພື່ອໃຫ້ມີລວດລາຍນະ ເຫັນບໍ່? ບ່ອນມຸມນີ້ ວ່າເຮັດແບບລວດລາຍແບບນີ້ ຄັກໆເລີຍນີ້. ໂອ້ ຖ້າເພິ່ນເຮັດແລ້ວ ລາວຊິມາເບິ່ງນະ. ຍ່າງເລາະເບິ່ງກ່ອນ. ທາງພຸ້ນກໍກຳລັງປູຄອນກຣີດອອກໄປຫາຖະໜົນເສດຖາທິລາດນະ. ໂທ້ ແດດນະ ບໍ່ໄດ້ທາກັນແດດອີກ. ເຈົ້າມາຖ່າຍຫຍັງນີ້? ອໍ. ພະນັກງານຂອງຊຸບເປີມາເກັດ ເຂົາເຈົ້າກຳລັງຊິມາເປີດຮ້ານ. ເຂົ້າໜົມ. ມີຮ້ານແນວກິນຫຼາຍໆຢູ່ແຖວນີ້ ແລ້ວກໍມີແຕ່ຮ້ານແຊບໆທັງນັ້ນເດ້. ນັກທ່ອງທ່ຽວມາກໍຕ້ອງມາກັນນີ້ເນາະ ສີຫອມ. ນີ້ເຂົາເຈົ້າເຮັດເປັນແບບນີ້ ໜ້າຈະຕົບແຕ່ງງາມເລີຍແຫຼະ. ເທີແດດ. ເຂົ້າຈີ່ປາເຕ້ນະ ບ່ອນຫົວມຸມເພິ່ນຈົ່ງໄວ້ແບບນີ້ ກໍໜ້າຈະເຮັດອີ່ຫຍັງແຫຼະ. ສີຫອມ ນີ້ຄືສີຫອມເນາະ. ເຮົາຍ່າງອອກມາແລ້ວ ກໍປະມານນີ້ທຸກຄົນ ບໍລິເວນແຖວໆສີຫອມ ມາອັບເດດໃຫ້ເບິ່ງວ່າປ່ຽນແປງໄປແນວໃດຈັ່ງຊີ້ເນາະ. ດຽວເຮົາຈົບວິດີໂອນີ້ໄວ້ແຕ່ພຽງເທົ່ານີ້ເດີ. ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງເນາະ. ດຽວຈະມາອັບເດດໃຫ້ເບິ່ງເປັນໄລຍະໆ ວ່າເພິ່ນຈະຕົບແຕ່ງແນວໃດ ແລະຈະສວຍງາມຂະໜາດໃດເນາະ. ກໍລອງໄປຕິດຕາມກັນວິດີໂອຕໍ່ໆໄປຈາກຊ່ອງປະດັບດິນເດີ. ດຽວຈະພາໄປເລາະໄປທ່ຽວບ້ານໃດເນາະ. ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງເດີ. ສະບາຍດີ.